ສະບາຍດີທຸກຄົນ ມື້ນີ້ຊ່ອງບ່າວດອນອີກແລ້ວເດີ ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ບ່າວດອນແດ່ເດີ. ມື້ນີ້ບ່າວດອນກະຊິໄປເປີດເຄື່ອງສຽງໃຫ້ເພິ່ນເນາະ ຢູ່ເຮືອນດອງເດີມື້ນີ້. ເຄື່ອງສຽງຂົນໄປໄວ້ແຕ່ເມື່ອວານນີ້ພຸ້ນເນາະພີ່ນ້ອງ. ໄປເບິ່ງກັນເລີຍ. ຕອນນີ້ກະມາຮອດງານດອງແລ້ວເດີ. ນີ້ເດີ ຕອນນີ້ເດີ ນີ້ພີ່ນ້ອງ ເດີ່ນດອງເພິ່ນເນາະ. ອັນນີ້ກໍຕູ້ເຮົາເນາະ ຈັດລຽບຮ້ອຍໄວ້ແຕ່ເມື່ອຄືນນີ້ເນາະ. ຕອນນີ້ກໍເບິ່ງຄັກແລ້ວລະ ຄືຝົນຕົກ ຊິຕົກ. ນີ້ເດີ ນີ້. ເພື່ອສະຖານທີ່ທາງຕູ້ເນາະພີ່ນ້ອງ. ໄປວຽກແລ້ວຈ້ະ. ມຶງເອົາເມືອ ມຶງວ່າຊິບໍ່ເມື່ອຍ ເມື່ອຍຄືກັນ. ກິນເຂົ້າເດີ ຮະ ມຶງບໍ່ໄດ້ກິນເຂົ້າມາແຕ່ມື້ເຊົ້າຍັງກິນ. ມື້ເຊົ້າຍັງກິນເລືອດ. ດຽວຈະໄປເອົາລົດມາ. ຢ້ານວ່າຢາກລາດງ່າຍກວ່າກັນຢູ່ໂລດ. ໄປມານີ້ລະ ນ້ຳຢູ່. ນັກຮ້ອງໃນໂຕໄດ້ຕັ້ງໄປຜູ້ໃດຮ້ອງໄດ້ ນັກຮ້ອງຍິງ ນັກຮ້ອງຊາຍເດີນ້ອງເດີ ເພາະວ່າມື້ນີ້ບໍ່ໄດ້ຖືນັກຮ້ອງມານຳ ທັງອາຈານຄີບອດ. ເປັນແມ່ເຂີຍເນາະ ຕອນນີ້ເນາະ. ອາຫານ ສັງສາ ຕອນນີ້ກະໃກ້ຊິຮອດໂມງຮອດຍາມ ຊິເປີດເປັນລະບົບສາມັກຄີບໍ່ຫຍັງຕ່າງໆເນາະ ພີ່ນ້ອງເນາະ. ແລ້ວກະໃນຕໍ່ໄປກໍຂໍເຊີນທາງເຈົ້າພາບເພິ່ນເນາະ ເພິ່ນຊິມາເປີດງານ ຫຼືວ່າເປີດພິທີເນາະ ພີ່ນ້ອງເນາະ ກ່ອນຊິເຂົ້າສູ່ລະບົບສາມັກຄີເນາະ. ເອົາ ຂໍເຊີນເດີເນາະ ຊິມາເປີດພິທີ ຫຼືວ່າເປີດງານສ້າງສັນບັນຍາກາດ ຫຼືວ່າງານສ້າງຄອບຄົວໃໝ່ມື້ນີ້ເນາະ ພີ່ນ້ອງເນາະ ທີ່ໄດ້ຮູ້ກັນມາວ່າ ມື້ນີ້ກໍເປັນມື້ສັນວັນດີ ມື້ສີວັນສອງ ມື້ປະກອບວັນງາມເນາະ ພີ່ນ້ອງເດີ. ມື້ຫາມື້ມີແລ້ວວັນນີ້ເນາະ ລະຫວ່າງແກ້ວດອງສອງຊັ້ນທີ່ເດີນທາງມາຈາກເມືອງສອງຄອນເດີ ພີ່ນ້ອງເນາະ ເພິ່ນກໍໄດ້ມາສົມສູ່ຢູ່ສ້າງມາເປັນລູກໃນບ້ານ ບ້ານໃນສວນ ບ້ານດອນຕະໄລເຮົາ ຕ່າງເມືອງເພິ່ນມາ. ເຈົ້າ ອັນນີ້ກໍຄອຍ ສົມພັດສົມລົດເດີ ເອົານີ້ ເສັດບາດນີ້. ອີກເທື່ອໜຶ່ງ ກໍຂໍແຈ້ງບັນດາທ່ານທັງໝົດທີ່ມາຮ່ວມໃນພິທີມື້ນີ້ ທີ່ມາຮ່ວມໃນງານສ້າງຄອບຄົວໃໝ່ລະຫວ່າງທ້າວເລາະ ສຸວັນນະໂຄດ ແລະ ນາງຄຳເພັງ ພົງສະຫວັນເນາະ ທີ່ທັງສອງກຳຕໍ່ໄປໄດ້ທຳພິທີສູ່ຂວັນໃນເຊົ້ານີ້. ແລ້ວພົບຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົບດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດຕ່າງຄິດກໍ່ເຕີມເສີມສ້າງ. ງານດອງຈົບໄປແລ້ວໜຶ່ງງານເດີພີ່ນ້ອງ. ຝາກໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ. ໃນວັນທິດກະຊິມີອີກງານໜຶ່ງເນາະພີ່ນ້ອງເນາະ. ດຽວໄປເບິ່ງວັນທິດວ່າງານທີສອງຂອງເຮົາຊິເປັນຈັ່ງໃດເນາະພີ່ນ້ອງເນາະ. ບາຍບາຍ.